ດີນັກຮຽນ. ສະບາຍດີ. ເປັນຈັ່ງໃດ ສະບາຍດີບໍ່? ສະບາຍດີ. ສະບາຍດີເນາະ. ເປັນໃດ ສະບາຍດີບໍ່? ສະບາຍດີ. ໃຫ້ຄູສະບາຍດີແທ້ໆ. ເອົາ ສິດ ຮ້ອງເພງໃຫ້ໝູ່ຟັງເດີເນາະ. ມື້ນີ້ເຮົາສ້າງບັນຍາກາດໜຶ່ງ ສ້າງໃຫ້ຟັງກ່ອນ. ເພງຫຍັງເນາະ? ມື້ໜ້າເຮົາຈຶ່ງຮ້ອງເພງ ຫຼືວ່າເລົ່ານິທານໃຫ້ຟັງເນາະ. ມີໃຫ້ສິດຮ້ອງເພງກໍໄດ້ ເລົ່ານິທານກໍໄດ້ເນາະ. ຮ້ອງເພງກໍໄດ້. ເອົາ ເລີ່ມເລີຍ. ເອົາ ຕົບມື. ໂຮງຮຽນ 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 ເປັນບ່ອນຮຽນຂອງເຮົາທຸກຄົນ. ເຮົາຮັກໂຮງຮຽນເຫຼືອລົ້ນ ເຮົາທຸກຄົນຕ້ອງມາໂຮງຮຽນ ເຮົາທຸກຄົນຕ້ອງມາໂຮງຮຽນ. ເອົາ ນັ່ງລົງ ຕົບມືຊົມເຊີຍ. ແມ່ນ ເຮົາຊິຂໍຮ້ອງເພງເນາະ ໂຮງຮຽນເປັນບ່ອນຮຽນຂອງເບິດຄົນນີ້ ໃຫ້ມັນມາໂຮງຮຽນຕື່ມ. ອັນນັ້ນຍັງຂາດເນາະ ສາມສີ່ຄົນນີ້ເນາະ. ເອົາ ມື້ນີ້ຖືວ່າ ນາຍຄູຊິມານຳພາພວກຫຼານຮຽນວິຊາຄະນິດສາດ ມື້ທີ 1 ເນາະ ນີ້ເປັນມື້ເປີດສົກຮຽນໃໝ່ ມື້ທີ 1 ຂໍ້ທີ 1 ເນາະ. ສະນັ້ນໃຫ້ພວກຫຼານມື້ນີ້ຮຽນ ຂໍ້ທີ 1 ຂໍ້ທີ 1 ເນາະ. ຢູ່ໃນປີຜ່ານມານີ້ ພວກຫຼານເຄີຍໄດ້ຮຽນເລົ່າຄຳສູດມາແລ້ວບໍ່? ເອົາຈິດ ເຄີຍໄດ້ເລົ່າຄຳສູດມາແລ້ວບໍ່? ປີກາຍນີ້ໄດ້ຮຽນຄຳສູດບໍ່? ຮຽນເນາະ. ເອົາ ເອົາ ອາຈານລອງເລົ່າຄຳສູດໃຫ້ໝູ່ຟັງເດີ. ຫຼັງສອງໄດ້ເນາະ. ແຮງນິດໜຶ່ງເດ້ ໄມບໍ່ໄດ້ຍິນ. ນັ່ງລົງ. ຖືກບໍ່? ຖືກເນາະ. ຖືວ່າຍັງຈື່ບົດຮຽນໄດ້ດີເນາະ ການເນາະ. ເອົາ ສ່ຳໜຶ່ງເດ້. ລຸກຂຶ້ນເລົ່າກັນສາມ ສາມ ຈື່ດີເລີຍ ຮຽນໃຫຍ່ບໍ່ໄດ້ຟັງສູດ. ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 ສາມເປັນ 10 ເປັນ 30. ຖືກບໍ່? ເອົາ ສະນັ້ນມື້ນີ້ຄູຊິມາພາພວກຫຼານຮຽນທີໜຶ່ງ ກ່ຽວກັບການຄູນ. ເອົາ ບັດນີ້ ເຊີນພວກຫຼານເນາະ ຄິດໄລ່ເບິ່ງປຶ້ມບົດຮຽນບົດທີ 1 ໃຫ້ພວກຫຼານຄິດໄລ່ໃສ່ຂຽນກ່ຽວກັບການຄູນ ສູດຄູນນະເນາະ ແຕ່ບັ້ງສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໃຫ້ພວກຫຼານຈົດໃສ່ ຄິດໄລ່ໃສ່ຂຽນ ແລ້ວແມ່ນຊິກວດເບິ່ງເດີ ໄລ່ເບິ່ງຂໍ້ທີ 1 ເປັນແບບຮຽນ ເຮັດເປັນບຸກຄົນເດີ ຄິດໄລ່ເປັນບຸກຄົນ. ເອົາ ແລ້ວບໍ່? ແລ້ວບໍ່? ແລ້ວ ແລ້ວເນາະ. ສະບາຍດີເດ. ເອົາ ແລ້ວກໍ ແລ້ວເຮົາກໍວ່າເບິ່ງອັນນ່າ ຈົດໃສ່ຜູ້ຂຽນເນາະ ຄືບົດທີໜຶ່ງນະ ມີບົດທີໜຶ່ງເນາະ ມັນຈະມີບາງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ ເນາະ ຄິດໄລ່ ສອງ ສອງ ອອກຈະໄດ້ ຂຽນສັ້ນຢູ່ໃນຫັ້ນນີ້ ເພິ່ນບອກວ່າທ່ານມີ ກົດອອກເທື່ອເນາະ ເວລາເພິ່ນມີສູດຄູນໄປຫັ້ນເທົ່າແລ້ວ ລ້ານ ຈົດໃສ່ຂຽນແລ້ວກໍຄິດໄລ່ອອກໃສ່ຫັ້ນພ້ອມເນາະ. ມັນມີຢູ່ຫັ້ນຫຼາຍເລີຍ ເປັນແບບນີ້ ເປັນແບບນີ້ ມີສູດ ສອງ ຫ້າ ເກົ້າ ຢູ່ຫັ້ນເນາະ ເຈົ້າຄິດໄລ່ ຈົດໃສ່ຜູ້ຂຽນແລ້ວກໍຄິດໄລ່ເອງຊະ ຊິລົງກົດຕົວນີ້ໄດ້ບອກຫຼາຍຂຶ້ນ. ເອົາ ໃຫ້ຜູ້ຊິມາກວດຄືນເນາະ ວ່າຖືກຫຼືບໍ່. ເອົາ ເພງນີ້ ນີ້ແມ່ນອອກ ສາມຄູນສີ່ ນີ້ແມ່ນອອກ ເຮົາຈະເປັນເຊັ່ນນີ້ ສາມຄູນສີ່ອອກ 19 ຖືກບໍ່? ບໍ່ແມ່ນເດີ ສາມຄູນສີ່ 12 ໃຫ້ເບິ່ງຄືນ ເລື່ອງນັ້ນກໍຖືກເບິດ. ເຮົາສົມນຶກ ຄືວ່າຖືກເນາະ ເກັ່ງຫຼາຍ ເຮົາກະເດ້ ຖືກເບິດ ເກັ່ງຫຼາຍເນາະ ຜູ້ຄິດກໍຖືກຄືກັນ. ເອົາ ຊົມເຊີຍວ່າໄດ້ຫຼາຍ ທີ່ວ່າເກັ່ງຫຼາຍ ທີ່ວ່າຈື່ບົດຮຽນ ທີ່ວ່າບົດຮຽນນີ້ແມ່ນຕອນພວກເຮົາຢູ່ຫ້ອງ ປ.2 ນີ້ຮຽນມາແລ້ວເນາະ ເວລາເຮົາສູດຫັ້ນນະ. ມື້ນີ້ຄູມາສອນຄືນໃຫ້ພວກຫຼານຊື່ ວ່າຫຼານຈື່ຫຼາຍສ່ຳໃດ ທີ່ວ່ານີ້ເນາະ ວັນນີ້ໜຶ່ງ ສົມເຊີຍ ໂອ້